FC ຕົວຈິ້ວເນາະພີ່ນ້ອງເນາະ ນີ້ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ ມາມື້ນີ້ກໍມາພົບກັນຢູ່ທີ່ໂຊຟາເນາະພີ່ນ້ອງເນາະ ຄືມື້ນີ້ກໍເປັນອີກມື້ໜຶ່ງທີ່ຕື່ນແຕ່ເຊົ້າອີກແລ້ວເນາະພີ່ນ້ອງ ຕື່ນຕັ້ງແຕ່ຕີ 5 ພຸ້ນເນາະພີ່ນ້ອງເນາະ ແລະຕອນນີ້ກໍເປັນເວລາປະມານ 6 ໂມງກວ່າໆເນາະພີ່ນ້ອງເນາະ ຄືອາກາດຕອນເຊົ້າຂອງມື້ນີ້ກະເຢັນໆເນາະພີ່ນ້ອງເນາະ ແຕ່ບໍ່ເຢັນແຮງປານໃດເນາະພີ່ນ້ອງເນາະ ພໍຢູ່ໄດ້ແບບສະບາຍໆເນາະພີ່ນ້ອງເນາະ ອາກາດກະດີໆເນາະພີ່ນ້ອງມື້ນີ້ເນາະ ມາພີ່ນ້ອງ ມາມື້ນີ້ສາວຕຸກກະມີເລື່ອງລາວດີໆເນາະພີ່ນ້ອງເນາະ ເລື່ອງລາວດີໆ ເລື່ອງລາວທີ່ແບບວ່າເຫັນແລ້ວລະກະມີຄວາມສຸກເນາະພີ່ນ້ອງເນາະ ຄືສາວຕຸກເອງກະຕື່ນມາ ພໍຕື່ນມາລະກະເລື່ອນເຟສເນາະພີ່ນ້ອງເນາະ ໄປເຫັນນ້ອງທິດາລາວ ສີວິໄລເນາະພີ່ນ້ອງເນາະ ເຊິ່ງສາວຕຸກເອງກະບໍ່ໄດ້ເຮັດຄລິບນ້ອງນີ້ກະ ໂອ້ຍ ຄ່ອນຂ້າງດົນເຕີບແລ້ວເນາະພີ່ນ້ອງເນາະ ຄືສາວຕຸກເອງກະເຖິງຈະບໍ່ໄດ້ເຮັດຄລິບ ສາວຕຸກກະຕິດຕາມຂ່າວຄາວນ້ອງມາໂດຍຕະຫຼອດເນາະພີ່ນ້ອງເນາະ ເຊິ່ງນ້ອງເອງກະທີ່ຜ່ານມາກະມີຜົນງານຂອງນ້ອງອອກມາເລື້ອຍໆເນາະພີ່ນ້ອງເນາະ ເຊິ່ງນ້ອງເອງກະໄດ້ຮ້ອງເພງຂອງແມ່ຮັນນີແລ້ວເນາະພີ່ນ້ອງ ສາວຕຸກເອງກະຕິດຕາມມາຕະຫຼອດເນາະພີ່ນ້ອງເນາະ ເຊິ່ງແຕ່ລະເພງທີ່ນ້ອງໄດ້ຮ້ອງນະ ແບບວ່າເປັນເພງທີ່ແຕ່ລະເພງນ້ອງຮ້ອງອອກມາທັງມ່ວນທັງມີຄວາມສຸກເນາະພີ່ນ້ອງເນາະ ການເຕັ້ນຂອງນ້ອງນີ້ ໂອ້ຍ ພີ່ນ້ອງ ອ່ອນລະຊອນອ່ອນແອນເນາະພີ່ນ້ອງເນາະ ເຊິ່ງນ້ອງເອງກະເປັນເດັກນ້ອຍທີ່ເກັ່ງພີ່ນ້ອງເອີຍ ແບບວ່າທ່າເຕັ້ນໃດອອກມາກະ ມີທ່າເຕັ້ນໃດອອກມາກະແບບວ່າໃຫ້ນ້ອງເຕັ້ນນີ້ເປັນຕາຮັກເປັນຕາແພງໄປໝົດເນາະພີ່ນ້ອງເນາະ ເບິ່ງແລ້ວລະກະເປັນຕາອອນຊອນ ເປັນຕາຮັກເປັນຕາແພງເດັກນ້ອຍຄົນນີ້ເນາະພີ່ນ້ອງເນາະ ເຊິ່ງສາວຕຸກເອງກະທັງເບິ່ງລະກະອອນຊອນໄປນຳພີ່ນ້ອງ ຊື່ນຊົມໃນຄວາມເກັ່ງຂອງນ້ອງພີ່ນ້ອງເອີຍ ເດັກນ້ອຍຄົນນີ້ນີ້ເກັ່ງອີ່ຫຼີພີ່ນ້ອງ ສົມກັບທີ່ທາງພໍ່ຄູສີວິໄລນະ ຕັ້ງໃຈປຸກປັ້ນນ້ອງຂຶ້ນມາເນາະພີ່ນ້ອງເນາະ ແລ້ວທາງນ້ອງເອງກະບໍ່ເຮັດໃຫ້ທາງພໍ່ຄູສີວິໄລ ແລະ ແມ່ເຜິ້ງນະ ຜິດຫວັງໃນຕົວນ້ອງອີ່ຫຼີພີ່ນ້ອງເອີຍ ນ້ອງນີ້ເກັ່ງແຮງພີ່ນ້ອງ ຄືແບບວ່າສາວຕຸກເອງນະຕິດຕາມຂ່າວຄາວນ້ອງມາໂດຍຕະຫຼອດເນາະພີ່ນ້ອງເນາະ ຕິດຕາມຂ່າວຄາວນ້ອງນີ້ ໂອ້ຍ ທາງນ້ອງເອງກະໄດ້ໃສ່ຊຸດທີ່ທາງ FC ຢູ່ທີ່ USA ໄດ້ຝາກມາໃຫ້ນ້ອງເນາະພີ່ນ້ອງເນາະ ແຕ່ລະຊຸດກະໃສ່ແລ້ວກະເປັນຕາຮັກເປັນຕາແພງເນາະພີ່ນ້ອງເນາະ ສາວຕຸກເບິ່ງທຸກຊຸດເລີຍພີ່ນ້ອງ ທີ່ນ້ອງນະໄດ້ໃສ່ຊຸດທີ່ທາງ FC ຂອງນ້ອງໄດ້ຝາກມາໃຫ້ເນາະພີ່ນ້ອງເນາະ ແຕ່ລະຊຸດນ້ອງໃສ່ແລ້ວພໍດີ ລະກະເປັນຕາຮັກເປັນຕາແພງທຸກຊຸດເລີຍເນາະພີ່ນ້ອງເນາະ ແລະ ມາມື້ນີ້ກະເປັນອີກມື້ໜຶ່ງທີ່ທາງຄົນລາວທົ່ວປະເທດເນາະພີ່ນ້ອງເນາະ ເຊິ່ງສາວຕຸກເຊື່ອໄດ້ເລີຍວ່າທາງຄົນລາວທົ່ວປະເທດນະຈະດີໃຈຄືກັນກັບສາວຕຸກເນາະພີ່ນ້ອງເນາະ ເພາະວ່າທາງດາລາຕົວນ້ອຍເນີ້ຍໄດ້ມາຮ້ອງເພງຢູ່ທີ່ເຊໂນເນາະພີ່ນ້ອງເນາະ ເຊິ່ງສາວຕຸກເອງກະເມື່ອຄືນນີ້ກະເບິ່ງໄລຟ໌ສົດຂອງນ້ອງຢູ່ເນາະພີ່ນ້ອງເນາະ ຄືແບບວ່າແຕ່ລະເພງທີ່ນ້ອງຮ້ອງອອກມາ ນ້ອງກະເຮັດຕາມໜ້າທີ່ຂອງນ້ອງເຕັມທີ່ຄືເກົ່າແຫຼະພີ່ນ້ອງ ເຖິງໜ້າເວທີກະຄ່ອນຂ້າງມ່ວນ ມີຄວາມສຸກເນາະພີ່ນ້ອງເນາະ ມີ FC ແຟນຄລັບນະອອກມາຕ້ອນຮັບນ້ອງນີ້ ໂອ້ຍ ພີ່ນ້ອງ ຢ່າງຫຼວງຫຼາຍເລີຍພີ່ນ້ອງ ໂດຍສະເພາະ FC ຕົວຈິ້ວເນາະພີ່ນ້ອງເນາະ ພາກັນເຕັ້ນນີ້ຢ່າງມົວມັນເລີຍເນາະພີ່ນ້ອງເນາະ ສາວຕຸກເຫັນແລ້ວສາວຕຸກດີໃຈ ລະກະມີຄວາມສຸກ ລະກະພູມໃຈໃນຕົວເດັກນ້ອຍຄົນນີ້ເນາະພີ່ນ້ອງເນາະ ມາພີ່ນ້ອງ ດຽວເຮົາມາຊົມຄລິບທີ່ນ້ອງຂຶ້ນຮ້ອງເພງໄປນຳກັນເລີຍເນາະພີ່ນ້ອງເນາະ ເຊິ່ງເປັນພາບບັນຍາກາດທີ່ມ່ວນ ລະກະທັງຊຶ້ງໄປໃນທີ່ດຽວກັນເນາະພີ່ນ້ອງເນາະ ເພາະວ່ານ້ອງເອງກະໄດ້ຮ້ອງເພງຫອບຝັນຂ້າມໂຂງຢູ່ທີ່ເວທີມື້ຄືນນີ້ເນາະພີ່ນ້ອງເນາະ ມາພີ່ນ້ອງ ດຽວເຮົາມາຊົມຄລິບໄປນຳກັນເດີ ນີ້ FC ຕົວຈິ້ວເນາະພີ່ນ້ອງເນາະ ນີ້ ອັນນີ້ຄືນ້ອງຮ້ອງເພງຫອບຝັນຂ້າມໂຂງເນາະພີ່ນ້ອງເນາະ. ອັນນີ້ຕິດຂອບເວທີຄອນເສີດເຊໂນ ເຈີ FC ບ້ານສີວິໄລ. ນີ້ພາບບັນຍາກາດເນາະພີ່ນ້ອງເນາະ ທາງ FC ກໍພາກັນມ່ວນຊື່ນ ແລ້ວກໍມີຄວາມສຸກເນາະພີ່ນ້ອງເນາະ ທີ່ນັກຮ້ອງດາລາຕົວຈິ້ວຂອງເຂົາເຈົ້ານະ ມາຮ້ອງເພງຢູ່ທີ່ເຊໂນເນາະພີ່ນ້ອງເນາະ. ພາກັນຫຼັ່ງໄຫຼມາໃຫ້ກຳລັງໃຈເນາະພີ່ນ້ອງເນາະ ເຊິ່ງເປັນພາບບັນຍາກາດທີ່ອົບອຸ່ນ ແລ້ວກະມີຄວາມສຸກເນາະພີ່ນ້ອງເນາະ. ສາວຕຸກເອງກະແບບວ່າເສຍດາຍທີ່ບໍ່ໄດ້ໄປເບິ່ງເນາະພີ່ນ້ອງເນາະ ເຫດຜົນກໍຄືເກົ່າຄືເດີມຫັ້ນແຫຼະພີ່ນ້ອງ ບໍ່ມີລົດສ່ວນຕົວເນາະພີ່ນ້ອງເນາະ ແລ້ວກໍຍາກລູກນ້ອຍນຳພີ່ນ້ອງເອີຍ ຖ້າຫາກວ່າໄປກໍຂ້ອນຂ້າງລຳບາກເຕີບຢູ່ເນາະພີ່ນ້ອງເນາະ ຄົນນ້ອຍກໍແບບວ່າຍັງນ້ອຍນະພີ່ນ້ອງ ສາວຕຸກກໍບໍ່ຢາກພາໄປປານໃດເນາະພີ່ນ້ອງເນາະ. ຖ້າຫາກວ່າມີລົດສ່ວນຕົວກໍຢາກໄປເບິ່ງນ້ອງຢູ່ພີ່ນ້ອງ ຢາກໄປຊື່ນຊົມ ຢາກໄປຊື່ນຊົມບຸນບາລະມີຂອງນ້ອງ ຢາກໄປເບິ່ງຄວາມໜ້າຮັກຂອງນ້ອງເນາະພີ່ນ້ອງເນາະ ເຊິ່ງຄືແບບວ່າຢາກໄປເຫັນຕົວຈິງຂອງນ້ອງພີ່ນ້ອງ ເພາະວ່າເບິ່ງເຫັນແຕ່ໃນກ້ອງ ເຫັນແຕ່ໃນໂທລະສັບເນາະພີ່ນ້ອງເນາະ ຂະໜາດເບິ່ງຢູ່ໃນໂທລະສັບນະ ນ້ອງຍັງເປັນຕາຮັກຕາແພງເນາະພີ່ນ້ອງເນາະ ແລະເດັກນ້ອຍຄົນນີ້ນະ ເປັນເດັກນ້ອຍທີ່ງາມ ແລ້ວກໍມີສະເໜ່ເນາະພີ່ນ້ອງເນາະ ການເຕັ້ນຂອງນ້ອງ ອໍລະຊອນອອນແອນພີ່ນ້ອງເອີຍ ນ້ອງເອງນະເປັນເດັກທີ່ເກັ່ງ ແລ້ວກໍມີຄວາມສາມາດເນາະພີ່ນ້ອງເນາະ. ສາວຕຸກເອງກໍຕ້ອງຂໍຂອບຄຸນທາງພໍ່ຄູສີວິໄລພີ່ນ້ອງເອີຍ ທີ່ແບບວ່າຄອຍຊັບພອດ ຄອຍດູແລ ແລ້ວກໍຄອຍສອນນ້ອງ ໃຫ້ນ້ອງເປັນເດັກນ້ອຍທີ່ເກັ່ງເຖິງຂະໜາດນີ້ເນາະພີ່ນ້ອງເນາະ ຈົນທຸກມື້ນີ້ນະ ນ້ອງເປັນຂວັນໃຈຂອງ FC ໄທ ແລ້ວກໍ FC ລາວໄປແລ້ວເນາະພີ່ນ້ອງເນາະ ເຊິ່ງໄປຮອດຕ່າງປະເທດນະພີ່ນ້ອງ FC ຂອງນ້ອງເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ເດັກນ້ອຍຄົນນີ້ເກັ່ງ ມີຄວາມສາມາດ ມີພອນສະຫວັນອີ່ຫຼີພີ່ນ້ອງ. ແລ້ວການມາເຊໂນຂອງນ້ອງໃນຄັ້ງນີ້ ນ້ອງກໍບໍ່ເຮັດໃຫ້ທາງ FC ແຟນຄລັບຜິດຫວັງເນາະພີ່ນ້ອງເນາະ ນ້ອງກໍເຮັດໜ້າທີ່ຂອງນ້ອງໄດ້ອອກມາຢ່າງເຕັມທີ່ ແລະ ຢ່າງດີຄືເກົ່າພີ່ນ້ອງ. ນ້ອງເປັນມືອາຊີບໄປແລ້ວເນາະພີ່ນ້ອງເນາະ ການເຕັ້ນ ການຮ້ອງ ການເອັນເຕີເທນຂອງນ້ອງ ມີຄວາມສຸກ ເຮັດໃຫ້ແຟນຄລັບ FC ແຟນຄລັບຢູ່ທີ່ໜ້າເວທີນະ ມີຄວາມສຸກໄປນຳເນາະພີ່ນ້ອງເນາະ. ໄປເບິ່ງ ໄປອອນຊອນໃນຕົວເດັກນ້ອຍຄົນນີ້ພີ່ນ້ອງເອີຍ ທາງ FC ແຟນຄລັບກະຄືຊິມີຄວາມສຸກເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາເບິ່ງນ້ອງທິດາລາວ ສີວິໄລ ເປັນດາລາຕົວນ້ອຍເນາະພີ່ນ້ອງເນາະ ທີ່ໄດ້ມາຮ້ອງເພງຢູ່ທີ່ເຊໂນອີກແລ້ວເນາະພີ່ນ້ອງເນາະ ເຊິ່ງເປັນພາບບັນຍາກາດທີ່ມີຄວາມສຸກ ແລ້ວກະອົບອຸ່ນເນາະພີ່ນ້ອງເນາະ. ແລ້ວຕໍ່ຈາກນີ້ເຮົາກະຄືເກົ່າຄືເດີມຫັ້ນແຫຼະພີ່ນ້ອງ ຄອຍຕິດຕາມຜົນງານຂອງນ້ອງ ຄອຍເປັນກຳລັງໃຈໃຫ້ກັບນ້ອງ ແລະ ຄອບຄົວສີວິໄລກັນຕໍ່ໄປເນາະພີ່ນ້ອງເນາະ. ນ້ອງເອງກໍຂໍໃຫ້ນ້ອງທິດາລາວນະ ເປັນເດັກນ້ອຍຄຳຮູ້ ເປັນເດັກນ້ອຍທີ່ເກັ່ງຂອງພໍ່ຄູສີວິໄລແບບນີ້ຕະຫຼອດໄປເນາະພີ່ນ້ອງເນາະ ແລະ ສາວຕຸກກໍເຊື່ອໄດ້ເລີຍວ່ານ້ອງຈະເປັນແບບນັ້ນຕະຫຼອດໄປຢ່າງແນ່ນອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.